ວ່າຄົນຝຣັ່ງເສດ ອັງຕີອາເມລິແກນເຍີະ ພີ່ນ້ອງ ຕໍ່ຕ້ານອາເມລິກາ. ອາເມລິກາເຂົາຮູ້ ຄັນເຂົາຮູ້ເຂົາກໍເລີຍເຮັດໃສ່ ເຂົາເລີຍຈັດການ. ຄັນເຂົາຈັດການນີ້ ມັນກະເທືອນແນ່ນອນ ກະເທືອນຫຼາຍຢ່າງວ່າຊັ້ນໄປ ກໍເລີຍກາຍເປັນປໍລະປັກ ກາຍເປັນຄອມເມັນເຕເຕີອັນໃດຂຶ້ນມາກັບຝຣັ່ງ ແປວ່າຕ້ອງຕໍ່ຕ້ານອາເມລິກາເບິດ ບໍ່ໄວ້ໃຈອາເມລິກາເບິດ. ໄປເບິ່ງໃນຊ່ອງນັກຂ່າວນັກຫຍັງ ເຮົາກໍເຫັນວ່າການຕໍ່ຕ້ານນີ້. ດັ່ງນັ້ນ ຝຣັ່ງເຮັດແບບນັ້ນ ອາເມລິກາເຂົາກໍເຮັດຄືນ ເຂົາແກ້ຄືນ. ນີ້ ມັນເປັນແບບນີ້ພີ່ນ້ອງ ເພາະວ່າເຂົາເຄີຍເສຍເລືອດເສຍເນື້ອ ເຂົາເຄີຍຕາຍຍ້ອນເຈົ້າ ປົດປ່ອຍເຈົ້າ ປົກປ້ອງເຈົ້າ ເປັນຫຼາຍແສນຄົນ. ງົບປະມານມະຫາສານເຂົາເສຍ ເຫັນບໍ່? ທຳມະດາຝຣັ່ງນີ້ຕ້ອງເສຍສົງຄາມ ເພາະວ່າແພ້ສົງຄາມເດ້. ແຕ່ວ່າບໍ່ໄດ້ເສຍສົງຄາມ ບໍ່ໄດ້ຈ່າຍຄ່າສົງຄາມ ເຫັນບໍ່? ອາເມລິກາເຂົາກໍເຈັບໃຈຢູ່ແລ້ວ ເພາະວ່າເຈົ້າຕໍ່ຕ້ານເຂົາ ເຈົ້າສູ້ເຂົາ ລັດຖະບານເປແຕັງສູ້ເຂົາໄດ໋ ລັດຖະບານເປແຕັງເປັນນຳເຢຍລະມັນໄດ໋ ນີ້. ເປັນພັກຄອມມິວນິດແຕ່ບໍ່ໄດ້ ບໍ່ມີໃຜເອົາ ພັກຄອມມິວນິດຍີ່ປຸ່ນບໍ່ມີໃຜເອົາ. ດຽວນີ້ ໃຫ້ເວົ້າຈັ່ງຊີ້ຊະໄປ ໂລກມັນເປັນດຽວນີ້ ທີ່ພວກເຈົ້າຕ້ອງເຂົ້າໃຈໃນປັດຈຸບັນນີ້ ໂລກບີບໃຫ້ໄປໃນ ຜູ້ໃດຢາກຢູ່ລອດຫັ້ນນະ ຕ້ອງເປັນພັນທະມິດກັນຢ່າງແຂງ ຢ່າງຈິງໃຈ ບໍ່ແມ່ນເປັນພັນທະມິດແບບຈອມປອມວ່າຊັ້ນໄປ. ພາກກາງເສິກ ໃຫ້ຄິດວ່າ ຊະເນ ຕາກາຊິ ນີ້ນະ ໝາຍຄວາມວ່າເລືອກໄດ້ 300 ກວ່າສຽງພຸ້ນນະມະ ແລນສະໄລ ພັກສ່ວນນ້ອຍ ໄດ້ອັນຜູ້ແທນນ້ອຍແຕ່ກ່ອນ ແຕ່ວ່າເລືອກຕັ້ງຄັ້ງນີ້ ຫຼັງຈາກຂຶ້ນມາສູ່ອຳນາດບໍ່ພໍໃຈ ກໍເປີດການເລືອກຕັ້ງເພື່ອພິສູດ ໄດ້ຄະແນນ 300 ທີ່ນັ່ງພຸ້ນນະ ໃນສະພາ ບໍ່ຕ່ຳກວ່າ 300 ທີ່ນັ່ງ ເປັນແລນສະໄລ. ດັ່ງນັ້ນ ຊະເນ ຕາກາຊິ ນີ້ນະ ນາຍົກຂອງຍີ່ປຸ່ນຄົນໃໝ່ນີ້ນະ ເຂົາເຂັ້ມແຂງ ເຈົ້າໄມ່ເອົາ ເຈົ້າກໍຢູ່ໄມ່ໄດ້ ພາກກາງເສິກ ມີແຕ່ຝຣັ່ງຫັ້ນແຫຼະປັ່ນປ່ວນ ບໍ່ຢາກໃຫ້ນາໂຕເອົາອາເມລິກາຫັ້ນນະ. ທຸກສິ່ງທຸກຢ່າງເຈົ້າອາໄສເຂົາເບິດ. ເຈົ້າບໍ່ມີເງິນພຽງພໍ ງົບປະມານເຈົ້າບໍ່ມີ. ເຈົ້າຕັ້ງແຕ່ເວົ້າແຕ່ວ່າແຕ່ໂຈມຕີໝູ່ຫັ້ນນະ ມັນໄປບໍ່ໄດ້ດອກ. ຝຣັ່ງໄປບໍ່ໄດ້. ດີບໍ່ດີຊິລົ້ມພຸ້ນນະ ຝຣັ່ງນີ້ນະ ເຕະຂາໂຕເອງພຸ້ນນະ ໃຫ້ຄຶດຄັກໆ. ດັ່ງນັ້ນ ຖ້າບໍ່ມີອາເມລິການັ້ນນະ ຖ້າໂລກເກີດສົງຄາມໂລກຂຶ້ນມານີ້ນະ ຈີນຢຽບເບິດ. ຈີນຢຽບຢູໂຣບໂລດຄັ້ງນີ້ນະ ບໍ່ແມ່ນຣັດເຊຍໃດ໋. ຖ້າເກີດສົງຄາມໂລກນະ ແມ່ນຈີນຢຽບຢູໂຣບຄັ້ງນີ້ໃດ໋. ກອງທັບຈີນຈະເຂົ້າຢູໂຣບ ບໍ່ຕີອາເມລິກາ. ແປກບໍ່? ມັນແປກບໍ່? ເພາະວ່າຄົນຢູໂຣບນີ້ຫວັ່ນໄຫວນຳຈີນ ອຽງຈີນ. ເຂົາຈະຕ້ອງຊັກເສິກເຂົ້າບ້ານ ເອົາຈີນມາ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງເບິ່ງວ່າ ເລື່ອງຝຣັ່ງເສດນີ້ເປັນໂຕແປສຳຄັນ. ຖ້າໝົດມາກຣົງໄປແລ້ວ ມັນຊິເປັນແນວໃດ ເຮົາກໍບໍ່ຮູ້ອີກ. ເຫັນບໍ່ລະ? ໃນຕອນນີ້ມາກຣົງເປັນແບບນີ້ ມາກຣົງດັນຝຣັ່ງເສດນີ້ນະ ໃຫ້ແຍກຈາກອາເມລິກາ. ຕັ້ງແຕ່ໃດ? ຕັ້ງແຕ່ເລີ່ມຕົ້ນມາກຣົງກໍເປັນແບບນີ້. ແລະຄົນຝຣັ່ງເສດນີ້ນະ ອີຕາຫົວຂາວຫັ້ນນະ ຖ້າຂຶ້ນມາໄດ້ນະ ແຮງເຕັກ ແຮງຊິປິ່ນຫຼັງໃຫ້ອາເມລິກາເລີຍ. ໃນເມື່ອອາເມລິກາສຳເລັດຜົນໃນເວເນຊູເອລາ ສຳເລັດຜົນໃນອີຣານ ຝຣັ່ງເສດເຈັບ ເຈັບຊ້ຳອົກຊ້ຳຊວງ. ແລ້ວອີກ ອາເມລິກາຊະນະໃນຄິວບາອີກແຮງໜັກ. ຖ້າອາເມລິກາເຂົ້າຂະເໝນອີກແຮງໜັກ, ຝຣັ່ງເສດນີ້ເຈັບ ຕາຍບໍ່ໄດ້ເກີດເລີຍ ຝຣັ່ງເສດນີ້ນະ. ນີ້ແຫຼະພີ່ນ້ອງ ອັນນີ້ການເມືອງຝຣັ່ງເສດນີ້ມັນຢູ່ໃນຂັ້ນນີ້. ເຂົາພະຍາຍາມຢາກຍົວະໃຫ້ຢູໂຣບນີ້ແຍກຈາກອາເມລິກາ, ແຕ່ມັນແຍກບໍ່ໄດ້ ເພາະອາວຸດທຸກຢ່າງຊື້ຈາກອາເມລິກາ. ເຂົາຈະອາໄສເງື່ອນໄຂວ່າ ກຣີນແລນນັ້ນແຫຼະ. ທີ່ຈິງແລ້ວກຣີນແລນມັນເປັນເລື່ອງຍຸດທະສາດ, ມັນເປັນເລື່ອງຍຸດທະສາດ. ແຕ່ຝຣັ່ງເສດນີ້ຢາກແຊງຂຶ້ນມາເປັນໃຫຍ່, ກໍເລີຍຍຸຍົງປຸກປັ່ນໃຫ້ພວກນີ້ຕ້ານອາເມລິກາ, ກໍອາເມລິກາຊິເຮັດແບບນີ້, ອາເມລິກາບໍ່ໄວ້ໃຈ. ເພາະວ່າເຂົາຈະເປີດໃຫ້ຈີນເຂົ້າມາແບບດຽວການາດານີ້. ການາດານີ້ເປີດໃຫ້ຈີນເຂົ້າມາແລ້ວ ອາເມລິກາກໍບໍ່ໄວ້ໃຈແບບດຽວກັນ. ມັນເປັນການເມືອງຄ້າຍໆກັນ. ການເມືອງຂອງມັກຄານີກັບການເມືອງຂອງມາກຣົງນີ້ມັນຈະຄ້າຍກັນເດີ້. ນີ້ແຫຼະ ຄົນຝຣັ່ງເສດ ຄົນຢູໂຣບນີ້ເປັນຄົນບໍ່ແນ່ບໍ່ນອນ, ເອົາແນ່ບໍ່ໄດ້. ແມ່ນ ເປັນຄົນບໍ່ເດັດຂາດ. ຫາກແຕ່ວ່າບໍ່ເປັນຫຍັງດອກ, ມັນເປັນການເມືອງເຂົາຫຼິ້ນ. ທີ່ຈິງແລ້ວໜີບໍ່ໄດ້. ຖ້າຢູໂຣບຈະໄປເຮັດສົງຄາມກັບອາເມລິການີ້ນະ, ພ່າຍແພ້ຍັບເຍີນໂລດນະ. ຄືຝຣັ່ງເສດຢາກເຮັດ, ຢາກໃຫ້ວ່າກອງທັບຢູໂຣບຕີກັບອາເມລິການີ້, ບໍ່ມີປະເທດໃດກ້າ ພີ່ນ້ອງ. ບໍ່ມີປະເທດໃດກ້າ, ຮັບຮອງ. ແມ່ນຕັ້ງແຕ່ວ່າອາເມລິກາໄປຍຶດເອົາກຣີນແລນນະ, ບໍ່ມີຈັກປະເທດຊິກ້າເຮັດສົງຄາມກັບອາເມລິກາ. ຂ້າພະເຈົ້າຄ້ຳປະກັນໂລດ. ຊິເປັນເຢຍລະມັນ, ຊິເປັນໃຜກໍແລ້ວແຕ່, ເຢຍລະມັນຍັງມີບົດເຊັນສັນຍາກັນໄວ້ ຜູກມັດກັບອາເມລິການີ້ຈະຍຶດບໍ່ໄດ້. ຄັນອາເມລິກາບໍ່ເຫັນດີນຳກໍໄປບໍ່ໄດ້. ຢູ່ລາວມັນຊື້ເອົາທຸກຢ່າງ. ຫັ້ນແຕ່ວ່າຂ້າພະເຈົ້າເຫັນໄຟໄໝ້ກອງໄມ້ຂອງບັກຄຳໄຕ ເຜົາຈົນກ້ຽງ. ຂ້າພະເຈົ້າເຫັນນະ ເຂົາເຜົາກອງໄມ້ບັກຄຳໄຕ. ຜົນປະໂຫຍດບັກຄຳໄຕຢູ່ໃສ? ເຂົາເຜົາກ້ຽງ. ຕໍ່ໄປເຂົາຊິເຜົາຂົນຫົວມັນພຸ້ນແຫຼະ. ຫົວແກວຢູ່ໃສ ເຂົາຊິເຜົາຖິ້ມເບິດແຫຼະ ຕໍ່ໄປຄົນລາວນະ. ຂ້າພະເຈົ້າຄິດວ່າມັນຊິເປັນແບບນັ້ນ. ກອງໄມ້ບັກຄຳໄຕໄໝ້ມື້ວານນີ້ໝົດເລີຍນະພີ່ນ້ອງ. ມັນຄືຊິຮ້ອງອາກໆພຸ້ນແຫຼະ ບັກສອນໄຊນະ. ນີ້ແຫຼະໂຈນພວກນີ້ນະ. ມື້ອື່ນຂ້າພະເຈົ້າຈະບໍ່ໄດ້ອອກລາຍການເດີພີ່ນ້ອງເດີ. ເວົ້າລ່ວງໜ້າ ເພິ່ນຈະຂໍພັກເດີມື້ອື່ນເດີ. ເພາະວ່າຊິໄປບ້ານໝູ່ ມາເດິກແລ້ວກໍຈະນອນເດິກ ຕື່ນສວຍເນາະ ຈະເມື່ອຍເນາະ. ຜູ້ເຖົ້າໄປຢູ່ເດິກເມື່ອຍເດ້. ຂ້າພະເຈົ້າວ່າ ມັກໃນນະໂຍບາຍຂອງໂດນັລ ທຣຳຕອນນີ້ ມັກຢູ່ບ່ອນໃດ? ເພາະວ່າມັນກຳລັງຈະປ່ຽນໄປ. ແນ່ນອນການປ່ຽນແປງນີ້ມັນຈະບໍ່ຖືກໃຈຄົນ. ໃຫ້ເຈົ້າຄິດເບິ່ງ ສະຫະປະຊາຊາດຢາກຮັກສາລະບອບຄອມມິວນິດຄິວບາໄວ້. ສະຫະປະຊາຊາດເຂົ້າຂ້າງພວກຝ່າຍຄອມມິວນິດ. ມັນເປັນແບບນັ້ນໃດ໋. ດັ່ງນັ້ນອາເມລິກາເຂົາບໍ່ພໍໃຈ. ດຽວນີ້ເຂົາຊິຈ່າຍແຕ່ 2,000 ລ້ານ. ສະຫະປະຊາຊາດລົ້ມສະຫຼາຍແນ່ນອນ. ອາເມລິກາເຄີຍຈ່າຍ 42 ພັນລ້ານ. ດຽວນີ້ຈະໃຫ້ປະມານ 4,000 ລ້ານເທົ່ານັ້ນ. 3,000 ລ້ານໂດລາເທົ່ານັ້ນ ອາເມລິກາຈະໃຫ້. ຈະບໍ່ມາແບກອີກແລ້ວ. ພາລະທຸກຢ່າງຈະບໍ່ແບກແລ້ວ. ດັ່ງນັ້ນອຳນາດໃນຄິວບານັ້ນນະ ຖ້າປ່ຽນປະຊາຊົນ ປະຊາຊົນເຄິ່ງໜຶ່ງຢູ່ອາເມລິກາ ເຂົາຈະຕ້ອງຂາຍ ພາກັນກັບມາ ເຂົາຈະພາກັນກັບມາສ້າງປະເທດເຂົາ ເຂົາຈະມາພັດທະນາເກາະດອນເປັນບ່ອນທ່ອງທ່ຽວ. ລຸງເອງນີ້ກໍຊິໄປ ຄັນມັນປ່ຽນເປັນປະຊາທິປະໄຕແລ້ວຫັ້ນນະ ລຸງຊິໄປຄິວບາ ຂີ່ຍົນໄປພັກຢູ່ພຸ້ນ 3 ເດືອນ ຊິໄປຢູ່ພຸ້ນ 3 ເດືອນ ຈັ່ງຊິມາເທື່ອໜຶ່ງ. ນີ້ແຫຼະ ແນວໃດເຂົາກໍຊິທຸບລົງແຫຼະ ຮູບປັ້ນນັ້ນເຈມ. ພວກລູກຫຼານຕ້ອງປ່ຽນແປງດຽວນີ້ ຕຽມການດຽວນີ້. ຫຼັງຈາກຄິວບາແລ້ວ ແມ່ນທີຂອງພວກເຈົ້າເດີລູກຫຼານເດີ. ຫຼັງຈາກອີຣານ ຄິວບາລົງແລ້ວ ໄມ້ມັນປວກກິນໝົດເລີຍ ສັ່ງລູກນ້ອງເຜົາເອົາເງິນປະກັນບໍ່ອ້າຍ ພວກນີ້. ໂອ້ຍ ມັນບໍ່ມີເງິນປະກັນອີ່ຫຍັງດອກ ໃຜຊິໄປປະກັນມັນ ໄມ້ຂອງມັນນັ້ນນະ ບໍ່ມີໃຜປະກັນມັນດອກເດີ. ບໍ່ຄືເມືອງໄທໃດ ບໍ່ມີໃຜປະກັນມັນດອກ. ຕໍ່ໄປຊັບສິນບັກຄຳໄຕນີ້ຊິຖືກເຜົາພີ່ນ້ອງ ຊິຖືກເຜົາກ້ຽງ. ສະບາຍດີນ້ອງລັດຕະວອນ ແຮັບປີວາເລັນທາຍເດີນ້ອງເດີ. ສຸຂະພາບແຂງແຮງ ຢູ່ດີມີແຮງເດີ ໝັ້ນຄົງຂະໜົງແກ່ນເດີ. ຈົ່ງມີຄວາມສຸກເດີ. ແລະບັດນີ້ພີ່ນ້ອງ ເລື່ອງທັງໝົດນະ ຕອນນີ້ເຂົາຈູດໄມ້ ກອງໄມ້ບັກຄຳໄຕ. ຕໍ່ໄປເຂົາຊິຈູດເຮືອນມັນ ເຂົາຊິຈູດຜົນປະໂຫຍດມັນທຸກຢ່າງພີ່ນ້ອງ. ຄົນລາວດຽວນີ້ເຂົາຮູ້ແລ້ວ ເຂົາເຈັບແຮງແລ້ວດຽວນີ້ນະ ເຂົາຕື່ນແລ້ວ. ຄົນລຸ້ນໃໝ່ນີ້ ຖ້າພວກເຈົ້າບໍ່ຕື່ນຂຶ້ນມານະ ບໍ່ stand up ບໍ່ wake up ຂຶ້ນມານີ້ນະ ພວກເຈົ້າຊິບໍ່ເຫຼືອຫຍັງ. ຮຽນຈົບໝໍມາໄປຂາຍເຄື່ອງ ເຈົ້າຄິດເອົາແມ. ແຕ່ວ່າບໍ່ຍອມເສຍປຽບ ບໍ່ເຂົ້າໃຈ ບໍ່ຟັງຄຳແນະນຳ ບໍ່ຄຳປຶກສາຫາລືຜູ້ທີ່ເພິ່ນຮູ້ຈັກ ຊິຊ່ອຍເຈົ້າໃຫ້ ເພິ່ນໄດ້ຜ່ານມາ ຢູ່ໃນລາວເພິ່ນຜ່ານມາແບບນັ້ນແລ້ວ. ຄືລຸງນີ້ຢູ່ 5 ປີນະ ຄິດວ່າມັນຊິປ່ຽນຫັ້ນນະ. ໃນເວລາທີ່ເຈົ້າລໍຄອຍນະ ເຈົ້າຕາຍໄປແລ້ວເດ ເຈົ້າອຶດເຈົ້າຢາກແລ້ວເດ. ລຸງອົດທົນ 5 ປີວ່າມັນຊິປ່ຽນແປງຫັ້ນນະ. ມັນເຂົ້າມານີ້ 5 ປີ ມັນຕ້ອງມີການປ່ຽນແປງ. ລຸງເຂົ້າໃຈ ລຸງຈະບໍ່ໜີເດ້. ທັງໆທີ່ມີວີຊາໄປຝຣັ່ງເສດແລ້ວ ເວົ້າກັບເມຍວ່າ ເຮົາບໍ່ໄປແລ້ວ ເຈົ້າບໍ່ມີວີຊາ ມີແຕ່ຂ້ອຍມີ. ຄັນຂ້ອຍໄປມັນຕ້ອງໄດ້ປະກັນ. ກໍເລີຍພາກັນຢູ່. ຂ້າພະເຈົ້າຕັດສິນໃຈຢູ່ເດ້. ແລະ 5 ປີທີ່ຂ້າພະເຈົ້າຕັດສິນໃຈຢູ່ນັ້ນ ມັນເປັນຄວາມຜິດພາດ. ມັນເປັນຄວາມຜິດພາດຕໍ່ຊີວິດຕໍ່ຂ້າພະເຈົ້າ ຕັດຕອນຍັງໜຸ່ມ. ຜິດພາດຍ້ອນຫຍັງ? ເຂົາຮ້ອງວ່າ ບັນຫາກໍຄື le problème d'amoureux, le problème d'amour ເປັນຄວາມຮັກບ່າວສາວ. ມື້ນີ້ຈະເວົ້າເລື່ອງນີ້ຈັກໜ້ອຍໄປ ສັບການເມືອງໄປເດີພີ່ນ້ອງເດີ. ມັນເປັນຄວາມຜິດຄວາມຮັກ. ຮັກໃໝ່ນີ້ຢາກຈາກກັນບໍ່? ບໍ່ຢາກຈາກ. ຂ້າພະເຈົ້າໄປໄກນີ້ນະ 2 ມື້ນີ້ ເມຍບອກວ່າ ເຈົ້າໄປ 2 ມື້ ສ່ຳໄປ 3 ເດືອນ ສ່ຳໄປ 3 ປີ ເຈົ້າຈາກຂ້ອຍໄປນະ. ນັ້ນ ອັນນີ້ແຫຼະຄວາມຮັກ. ດັ່ງນັ້ນຄວາມຮັກນີ້ມັນຕາບອດ. ມັນເຮັດໃຫ້ຕາບອດຍ້ອນຫຍັງ? ທັງໆທີ່ຂ້າພະເຈົ້ານີ້ໄປຝຣັ່ງເສດໄດ້ ຕ້ອງມີອະນາຄົດ ຕ້ອງຮຽນຈົບດັອກເຕີ ຂ້າພະເຈົ້າບໍ່ໄປ. ມີ opportunity ມີຜູ້ໃຫ້ໄປ ມີຜູ້ລ້ຽງ ຜູ້ເກືອ ຜູ້ໃຫ້ເຮືອນໃຫ້ຊານ ອາຫານການກິນ ໃຫ້ການສຶກສາ. ເພາະຂ້າພະເຈົ້າຕຽມຮຽນໄປຮຽນຢູ່ຝຣັ່ງເສດເດ້ ຮຽນໝໍຢູ່ໃນບ້ານເລີຍນະ ເຂົາໃຫ້ຮຽນຢູ່ຫັ້ນ ໃຫ້ກວກແອງຕັງ 1 ປີ 1 ປີເຕັມເດ້ພີ່ນ້ອງ ຕຽມເປຣປາເຣໄປຮຽນຕໍ່ຝຣັ່ງເສດນະ. ດອກເຕີ ເຣເລ ໃຫ້ກວກພິເສດ ໃຫ້ກວກໄປຮຽນເລື່ອງຕໍ່ ເລື່ອງແພດສາດນີ້ນະ ເລື່ອງອັນ infirmier bac ນີ້ນະ ໄປຮຽນຕໍ່ infirmier bac ໄດ້ຢູ່ຝຣັ່ງເສດໄດ້. ແຕ່ວ່າບໍ່ໄປ ຕັດສິນ.